Hi everyone ສະບາຍດີທຸກທ່ານ. ສຳລັບຄລິບວິດີໂອບົດຮຽນນີ້ ຄູຕຸ້ຍຊິມາແບ່ງປັນບົດຮຽນໃຫ້ຮູ້ກ່ຽວກັບ ພວກເຮົາໃຊ້ go to ກັບເຫດການ ຫຼື ສະຖານທີ່ຕ່າງໆ. ພວກເຮົາໃຊ້ go to ກັບເຫດການ ຫຼື ສະຖານທີ່ຕ່າງໆ. ຫົວຂໍ້ພາສາອັງກິດເຮົາກໍອ່ານວ່າ We use go to with locations or events. We use go to with locations or events. ມີເຫດການ ແລະ ສະຖານທີ່ຕ່າງໆ ໂຕໃດແດ່ຫັ້ນ ໄປຮຽນຮູ້ພ້ອມກັນກັບຄູຕຸ້ຍເລີຍ. Go to work. Go to work. ໄປເຮັດວຽກ ໄປເຮັດວຽກ. Go to college. Go to college. ໄປຮຽນທີ່ວິທະຍາໄລ ໄປຮຽນທີ່ວິທະຍາໄລ. Go to school. Go to school. ໄປໂຮງຮຽນ ໄປໂຮງຮຽນ. Go to university. Go to university. ໄປຮຽນທີ່ມະຫາວິທະຍາໄລ ໄປຮຽນທີ່ມະຫາວິທະຍາໄລ. Go to prison. Go to prison. ໄປເຂົ້າຄຸກ ໄປເຂົ້າຄຸກ. Go to jail. Go to jail. ໄປເຂົ້າຄຸກ ໄປເຂົ້າຄຸກ. Go to London. Go to London. ໄປລອນດອນ ໄປລອນດອນ. Go to England. Go to England. ໄປປະເທດອັງກິດ ໄປປະເທດອັງກິດ. Go to Europe. Go to Europe. ໄປທະວີບເອີຣົບ ໄປທະວີບເອີຣົບ. Go to America. Go to America. ໄປປະເທດອາເມລິກາ ໄປປະເທດອາເມລິກາ. Go to Mars. Go to Mars. ໄປດາວອັງຄານ ໄປດາວອັງຄານ. Go to dinner. Go to dinner. ໄປກິນເຂົ້າແລງ ໄປກິນເຂົ້າແລງ. Go to bed. Go to bed. ໄປນອນ ໄປນອນ. ຂອບໃຈຫຼາຍໆ ສຳລັບທ່ານຜູ້ຮຽນທີ່ກົດໄລ ກົດແຊ ກົດກະດິ່ງ ກົດ Subscribe ໃຫ້ຄູຕຸ້ຍທາງ YouTube TikTok Facebook Page ເພື່ອເປັນກຳລັງໃຈໃຫ້ຄູຕຸ້ຍໃນການສ້າງຄລິບວິດີໂອບົດຮຽນໃໝ່ໆ ອອກມາຮັບໃຊ້ທ່ານຜູ້ຮຽນ. ຂອບໃຈຫຼາຍໆເດີ້.